ຕຳໝາກແຕງ ໝາກເຜັດຫ້າໜ່ວຍ ກະທຽມ ກະປິ ນ້ຳປູດຳລົງໄປເລີຍ ເອົາໝາກເລັ່ນ ໝາກນາວລົງໄປພີ່ນ້ອງ ສອງປ່ຽງ ແປ້ງນົວລົງໄປ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ອັນນີ້ກໍນ້ຳປູ ເກັບເອົາຕົ້ມແລ້ວ ນ້ຳຕານລົງໄປເລີຍ ສອງບ່ວງ ນ້ຳປາລົງໄປເຄິ່ງບ່ວງ ນ້ຳປາແດກລົງໄປເລີຍ ບ່ວງເຄິ່ງ ຕຳທຸກຢ່າງເຂົ້າກັນ ສຸດທ້າຍເອົາບັກແຕງລົງໄປເລີຍ ຕຳບັກແຕງ ຕຳບັກແຕງແຈ່ວບາວກໍແລ້ວແລ້ວພີ່ນ້ອງ. ຕຳບັກແຕງລົດສະປາຍຊີເຮົາກໍແລ້ວແລ້ວ ເປັນຕາແຊບບໍ່ພີ່ນ້ອງ? ມາແຊບໆນຳກັນ.